ປິດຕາເດີ ຊິເຊີໄພຜູ້ດຽວໄດ໋ ພີ່ນ້ອງ. ຢ່າວ່າເປີດຕາເດີ. ໄດ້ ນັບໜຶ່ງຮອດສາມກ່ອນ. ໜຶ່ງ ສອງ ສາມ ເປີດຕາ. ມື້ນີ້ເອົາຕັ້ງໃຈຟັງ ດຽວແມ່ບຸນຊິບອກເນາະ. ມື້ນີ້ກໍຫຼັງຈາກທີ່ວ່າເຮົາແຈ້ງຂ່າວດີໄປທຸກມື້ທຸກມື້ ພີ່ນ້ອງເອີຍ ກະມື້ນີ້ເປັນຂ່າວດີແບບວ່າ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມາພົບມາພໍ້ກັນຄືເກົ່າຄືເດີມ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງກໍຢູ່ທາງເຮືອນນ້ອງລົດຈະນາເນາະ. ມາຮອດມາເຖິງແລ້ວພີ່ນ້ອງເອີຍເນາະ. ຫຍັບໝໍ້ຈໍ້ຈັ້ນກັນເຂົ້າມາແລ້ວແຫຼະ. ທຸກສິ່ງທຸກຢ່າງກະ ຄວາມຝັນຂອງນ້ອງກໍໃກ້ຊິເປັນຄວາມຈິງແລ້ວພີ່ນ້ອງເອີຍ. ກໍຍ້ອນວ່າຜູ້ໃຫຍ່ໃຈດີເພິ່ນປ່ຽນແປງຊີວິດໃຫ້ທາງນ້ອງເພິ່ນດີຂຶ້ນເນາະ. ທາງສາວບຸນກໍຂອບຄຸນຜູ້ໃຫຍ່ທຸກທ່ານທີ່ໃຫ້ເປັນສະພານບຸນໃຫ້ເນາະ. ຕອນນີ້ກໍທາງຄອບຄົວຂອງນ້ອງລົດຈະນາກໍຖືວ່າດີຂຶ້ນຫຼາຍພີ່ນ້ອງເອີຍ. ໄດ້ເສົາແລ້ວເນາະ. ມື້ນີ້ສາວບຸນກໍແວ່ເບິ່ງໄມ້ພີ່ນ້ອງ ແວ່ເບິ່ງໄມ້ ຖາມລາຄາໄມ້ ຮູ້ລາຄາໄມ້ແລ້ວ ໂອ້ຍ ຕົກໃຈເລີຍພີ່ນ້ອງເອີຍ. ແຕ່ວ່າເຮົາກໍຊິຊື້ມາເປັນບາງສ່ວນ ວ່າມັນໄດ້ສ່ຳໃດກ່ອນເນາະ. ຄືວ່າມື້ນີ້ສາວບຸນກໍໃຫ້ທາງພໍ່ບ້ານເພິ່ນຈົດໄມ້ໃຫ້ ແລະເຮົາກໍໄດ້ຮູ້ລາຍລະອຽດຂອງໄມ້. ມື້ວານນີ້ພໍ່ບ້ານເພິ່ນບໍ່ໄດ້ຈົດໃຫ້ ລະເຮົາຊິຈົດໄມ້ ລະເຮົາຊິໄປແວ່ສັ່ງຊື້ໄມ້ວ່າມັນໄດ້ສ່ວນໃດແດ່ ສ່ວນໃດແດ່ທີ່ຍັງບໍ່ພໍເນາະ. ສາວບຸນກໍຊິເອົາເງິນຈຳນວນທີ່ 12 ລ້ານນັ້ນແຫຼະໄປຊື້ໄມ້ ວ່າມັນຊິໄດ້ສ່ຳໃດ ກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ມື້ນີ້ມາຮອດມາເຖິງພີ່ນ້ອງ ສາວບຸນຊິອັບເດດໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງ. ເພິ່ນບອກວ່າ ສາວບຸນເອີຍ ວ່າຊັ້ນເນາະ ອັນຢາກເບິ່ງດ້ານໜ້າຂອງເດີ່ນເຮືອນ ໜ້າເຮືອນ ຫຼັງເຮືອນ ວ່າຊີ້ນະ ວ່າມັນເປັນຈັ່ງໃດ ທິດທາງໃດ ອະທິບາຍໃຫ້ຟັງແດ່ເດີ ວ່າຊັ້ນເນາະ. ແລ້ວກໍກັບສາວບຸນຊິມາແຈ້ງຂ່າວດີໃຫ້ທຸກຄົນໄດ້ຮູ້ນຳພີ່ນ້ອງໃນມື້ນີ້ແຫຼະ. ແລ້ວກໍຊິເລາະເບິ່ງ ໄປຟັງນຳກັນເນາະວ່າສາວບຸນຊິແຈ້ງຂ່າວດີອີ່ຫຍັງພີ່ນ້ອງເອີຍ. ຊິມາແບບເຊີໄພທາງນ້ອງລົດຈະນາເລີຍຫັ້ນນະ ວ່າທາງນ້ອງເພິ່ນຊິດີໃຈບໍ່. ເອົາ ພີ່ນ້ອງຕິດຕາມເຂົ້າເບິ່ງເຂົ້າຊົມນຳກັນເນາະ. ກ່ອນອື່ນສາວບຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ ທີ່ໃຫ້ສາວບຸນເປັນສະພານບຸນໃຫ້ເດີເນາະ ແລ້ວກໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ຄອຍໃຫ້ກຳລັງໃຈສະເໝີມາເນາະ ແລ້ວກໍຂອບຄຸນ FC ທີ່ເຂົ້າໄປຕິດຕາມທາງແຟນເພຈແມ່ບຸນມານຳເນາະ ຕິດຕາມທາງແຟນເພຈນຳພີ່ນ້ອງ. ບາງຄົນເພິ່ນກໍບໍ່ໄດ້ເຂົ້າຊ່ອງຢູທູບບໍ່ໄດ້ ສາວບຸນກໍຊິຖ່າຍລົງເພຈແດ່ເນາະ ແຕ່ວ່າລົງເພຈນີ້ກໍຊິຄລິບບໍ່ຄ່ອຍຍາວ ຖ້າຢາກເບິ່ງເຕັມກໍຄືເຂົ້າມາເບິ່ງທາງຊ່ອງຢູທູບເນາະ ທາງຜູ້ໃຫຍ່ໃຈດີທຸກທ່ານ. ສາວບຸນຂອບຄຸນຫຼາຍໆເດີເນາະ ທີ່ມາເບິ່ງຄລິບໃຫ້ ແລະກໍໃຫ້ກຳລັງໃຈສາວບຸນເນາະ. ຕອນນີ້ກໍຢູ່ທາງເຮືອນນ້ອງລົດຈະນານີ້ແຫຼະພີ່ນ້ອງ ມາຮອດມາເຖິງແລ້ວ ເຂົ້າໄປຟັງຂ່າວດີນຳກັນ. ມື້ນີ້ຂ່າວດີພີ່ນ້ອງ ດຽວຊິມາແຈ້ງໃນຮອບນີ້ແຫຼະເນາະ. ຜູ້ທາງນ້ອງລົດຈະນາກັບແມ່ກໍຢູ່ເຮືອນຄືເກົ່າ. ໄປພີ່ນ້ອງ ເຂົ້າໄປນຳກັນ. ຜູ້ຫຍັງເດ້ ສອງໜຸ່ມນີ້ພາກັນກິນຫຍັງເດ້ນີ້? ວ່າຍັງພາກັນກິນເຂົ້າກັບໝາກມ່ວງບໍ່ເດນີ້? ສະບາຍດີ. ປ້າ ແຕ່ຫອບເຍາະ ຫອບເຍາະ ຜູ້ເຮັດຫຍັງເດ້ ຜູ້ ປ້າ ສະບາຍດີ. ແມ່ກັບລູກພີ່ນ້ອງ ບ່າວແອນກິນສົ້ມໝາກມ່ວງ. ຢ່າຟ້າວກິນ ຢ່າຟ້າວກິນຫຼາຍເດ້ພີ່ນ້ອງ. ເບິ່ງນີ້ ແຕ່ງມາໂດຍສະເພາະເລີຍນີ້. ປ້າ ເອົາພີ່ນ້ອງ ເບິ່ງແດ່ ໝາກມ່ວງຂ້ອຍນີ້ຫຼົ່ນພີ່ນ້ອງ ໝາກມ່ວງຂຽວສະເຫວີຍຢູ່ເຮືອນນະ. ເບິ່ງຊິໄດ້ກິນບໍ່ ບ່າວແອນເອີຍ? ຈັກວ່າຊິເບິດກ່ອນເນາະ ເບິດກ່ອນຫຍັງບໍ່ຈັກ. ຝົນບໍ່ຕົກ ໝາກມ່ວງກໍຫຼົ່ນພີ່ນ້ອງເອີຍ. ສັ່ນນະ ມັນແຮ່ງສັ່ນເລື້ອຍໆຊ້ຳ. ມີແຕ່ວ່າມັນ ມີແຕ່ວ່າມັນຫຼົ່ນບໍ່? ມັນຫຼົ່ນແທ້ ສັ່ນແຮງເນາະ. ປ້າ ເປັນຫຍັງອັນນີ້ ພວງມາໄລ. ໂອ້ຍ ລົດຈະນາ ເຮັດຫຍັງອີ່ຫຼ້ານະ? ສູບນ້ຳເປັນແນວໃດ? ໃສລະບໍ່? ຫຶ? ຢາກຂຸ່ນ ໆ ຢາກຂຸ່ນໆ. ໂອ້ ຄ່ອຍໃສໄປເອງດອກລະເອີຍ. ກຳລັງ ຊ່າງເພິ່ນກໍວ່າຊິມາແປງໃຫ້ ກໍຍັງບໍ່ທັນໄດ້ມາຢູ່ພີ່ນ້ອງເອີຍ. ຄັນມັນບໍ່ກຸ້ມອີ່ຫຼີ ເພິ່ນກໍຊິເຈາະໃຫ້ໃໝ່ເພິ່ນວ່າ. ເຮັດຫຍັງ ເຮັດນັ່ງກໍຊໍເຍອະນີ້ ຢາກກະທ່າຄົນອັນນັ້ນແທ້ນີ້ ເມື່ອຍ ເພິ່ນໂຍມນ້ຳກິນນີ້ ລະວັງເດ້. ໄປໂຍມ ພະໂຍມດຶງຂຶ້ນແຮງໆ ມັນກໍໜຶ່ງ. ເຮັດຄ່ອຍໆ ເປັນຈັງຫວະ ເລື້ອຍໆ. ພຸ້ນ. ໂອ້ ບ່ອນນັ້ນນ້ຳເຂົ້າທໍ່ນະ. ເຫັນບໍ່ນີ້ ນ້ຳ ເຫັນບໍ່ ນ້ຳມັນເຂົ້າທໍ່ນີ້. ນັ້ນນະ ມັນເປັນຈັ່ງໜັກ ເນາະ. ນ້ຳເຂົ້າທໍ່ມັນໜັກບໍ່? ໜັກນັ້ນແຫຼະເນາະ ທໍ່ມັນເຂົ້າ. ກິນເຂົ້າແລ້ວບໍ່ອີ່ຫຼ້າ? ເຮັດຫຍັງລຸກນະແມ່ນະ? ເມື່ອຍແຮງອີ່ຫຼີບໍ່ ສູບນ້ຳກໍໄດ້? ເມື່ອຍຢູ່. ໃຊ້ລົດໄປທາງໃດ ແລ້ວໄປທາງໃດ ເດັກນ້ອຍສອງຄົນນະ? ໄປຢູ່. ລະວັງເດ້ ຂີ່ລົດ ໄດ້ລົດບໍ່ຢູ່ເຮືອນຊ້ຳບາດນີ້. ເອື້ອຍກໍຈັກວ່າຫາກໍມານີ້ ບໍ່ຈັກວ່າ. ບໍ່ ບໍ່ໄດ້ໄປໃສ. ກິນເຂົ້າແລ້ວບໍ່ວັນນີ້? ກິນແລ້ວຫຼືຍັງ? ຍັງ ຍັງ ຍັງ. ຖ້າກິນພ້ອມກັນຊະ. ເຂົ້າເຊົ້າທັນໄດ້ກິນແລ້ວບໍ່? ກິນແລ້ວເຂົ້າເຊົ້າ. ເຂົ້າເຊົ້າ ຈັກ ຄິດອີກ. ໂອ້ຍ ບໍ່ຈັກຮອດກິນເຂົ້າກິນນ້ຳບາດນີ້. ເບິ່ງ ຊິໜີບໄມ. ຕື່ນມາແລ້ວກໍພາກັນຂີ່ລົດເດ້. ເປັນແລ້ວ ເຄແລ້ວບໍ່ລະ? ພີ່ຫັນໜ້າມາເບິ່ງຊະພີ່ ເປັນແລ້ວບໍ່? ເກັ່ງກວ່າມື້ວານນີ້ແຫຼະ. ຖືວ່າເປັນໄວໄດ໋ເນາະ. ແມ່ນ. ເປັນໄວ. ແມ່ເພິ່ນນັ້ນ ເອີຍ ແມ່ເພິ່ນນະ 2 ເດືອນເພິ່ນວ່າ ເພິ່ນລູກມື້ດຽວ ບໍ່ພໍຊົ່ວໂມງ. ຜູ້ເດ ຜູ້ ປ້າດ ພາກັນຂີ່ລົດວ່າຢ່າອອກທາງໃຫຍ່ເດີ ບອກນ້ອງເດີ. ຂຶ້ນຫົວໂພນແລ້ວກໍແລ່ນລົງມາ. ມັນ ແລ້ວຊ້ອນກໍຈັກໄປຊ້ອນໄປເຫັນ ນອດທາງທ້າຍມັນຫຼຸດ ຂາໂກງ ມັນຖືກກະຕີນກະດັງບັດນີ້ ແມ່ໄລ່ໃຫ້ໄປຫາຂໍນອດນຳ. ໂອ້ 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 ພຸ້ນນະ ພຸ້ນນີ້ ພຸ້ນນີ້ ໂອ້ ຊ້ອນກັນໄດ້ອີກພຸ້ນນະ. ເອີຍ ສຽງຫົວແຊວໆມາ. ໂອ້ ບໍ່ຢາກໃຫ້ຂີ່ຕາກແດດປານໃດ ແດດອ່ອນຈັ່ງຂີ່. ເຂົາກຳລັງຫັດໃໝ່ພີ່ນ້ອງ ເດັກນ້ອຍບໍ່ເຄີຍໄດ້ຫັ້ນນະ. ເອົາ ພີ່ນ້ອງເນາະ ມື້ນີ້ຊິພາ ໂອ້ຍ ລືມໃສ່ໝວກ. ມີທາງຜູ້ໃຫຍ່ເພິ່ນຖາມມາ ພີ່ຍ່າງມານຳແມ່ພີ່ອີ່ຫຼ້າ. ເບິ່ງ ອັນນີ້ເນາະ ອັນນີ້ຄືໂຕໜ້າເຮືອນຫຼັງເກົ່າລາວ ແລ້ວບັດນີ້ມັນທາງນີ້ນີ້ຄືທາງໜ້າເຮືອນໜ້າທາງ ເປັນທາງທິດຕາເວັນຕົກທາງນີ້ ຂ້າງທາງນີ້ ຮະ ທາງນີ້ຕາເວັນມັນຕົກເນາະ ເປັນທິດໃຕ້ເນາະ. ເຈົ້າຈະເວົ້າໄດ້ເວົ້າແອນ ອັນນີ້ທິດໃຕ້ ໂຕໜ້າເຮືອນລາວປິ່ນລົງເນາະ. ສ່ວນດ້ານນີ້ ເບິ່ງ ສ່ວນດ້ານນີ້ຄືທາງຂ້າງ ທາງຂ້າງເຮືອນ ແລ້ວກໍເປັນທິດເໜືອ ຕາເວັນຂຶ້ນນຳເນາະ ຕາເວັນຂຶ້ນເປັນທິດເໜືອຂ້າງນີ້. ມາພີ່ລົດຈະນາ ອັນນີ້ເປັນທິດເໜືອ ຫຼືວ່າຕາເວັນຂຶ້ນນີ້ແຫຼະ ພັດລົງພຸ້ນ ຂຶ້ນທາງນີ້ແຫຼະ ລົງທາງພຸ້ນຄືທິດໃຕ້. ອັນນີ້ຄືທິດເໜືອຂອງເຮືອນລາວນີ້ ທິດເໜືອ ແລ້ວກໍປິ່ນຂຶ້ນໃຫ້ເພິ່ນເບິ່ງນຳແດ່ລະ. ນີ້ຄືອັນໜ້າເຮືອນລາວນີ້ ໜ້າເຮືອນລາວທາງນີ້ຄືດ້ານຂ້າງ. ມາທາງນີ້ບາດນີ້ ຢາກໃຫ້ເພິ່ນເບິ່ງ ເພິ່ນວ່າເພິ່ນຢາກເບິ່ງເນາະ. ອັນນີ້ເປັນເທິງທາງຫົວເຮືອນນີ້ ທາງຫົວເຮືອນຂອງນ້ອງເພິ່ນ ນີ້ມັນກໍຊິເປັນທາງເໜືອຄືກັນ ເປັນທາງເໜືອຄືກັນ ທາງນີ້ກໍໄດ້ເປັນເໜືອ. ສ່ວນທາງພຸ້ນນີ້ຄືທິດຕາເວັນຕົກ ທາງນີ້ນີ້ຄືເໜືອຕາເວັນອອກນະ ສອງດ້ານນີ້ເປັນດ້ານຂ້າງນີ້. ສ່ວນດ້ານນີ້ກໍເປັນເໜືອ ເໜືອແບບເໜືອ ແຕ່ວ່າບໍ່ແມ່ນຕາເວັນຂຶ້ນເນາະທຸກຄົນ. ຖ້າວ່າເຮົານອນ ເຮົາປິ່ນຂຶ້ນທາງນີ້ກໍໄດ້ນະ ປິ່ນຫົວຂຶ້ນທາງນີ້ກໍໄດ້ ປິ່ນຂຶ້ນທາງພີ້ກໍໄດ້ນີ້. ມັນເປັນສອງດ້ານເນາະນີ້ ປິ່ນຂຶ້ນທາງພີ້ກໍໄດ້ ເບິ່ງ ປິ່ນໜ້າພີ້ກ່ອນອີ່ລະ ປິ່ນຂຶ້ນທາງພີ້ກໍໄດ້ພີ່ນ້ອງ. ເຮົານອນນີ້ ນີ້ລາວນອນ ລາວນອນປິ່ນຫົວຊີ້ບໍ່ລະ ຈະນອນກາງຄືນ? ໂດຍ ປິ່ນໄປທາງນີ້ແມ່ນບໍ່? ປິ່ນທາງນີ້ຫົວ. ອັນນີ້ຄືດ້ານເໜືອເນາະ ເໜືອຕາເວັນຂຶ້ນພີ່ນ້ອງ ກັບທາງໜ້າ. ອັນນີ້ຄືເໜືອດ້ານຂ້າງ ອັນນີ້ຂ້າງນີ້ກໍດ້ານຂ້າງ ເປັນທາງເໜືອ. ສ່ວນທາງພຸ້ນເປັນທິດຕາເວັນຕົກ ທາງຜູ້ທາງໃຕ້ ທິດໃຕ້ ພຸ້ນແຫຼະນີ້ ຕາກ້ອງເຮົາເພິ່ນໝູນໃຫ້ເບິ່ງເນາະ. ອັນນີ້ກໍຄືເປັນເຮືອນຫຼັງເກົ່າພີ່ນ້ອງ ກໍໃຫ້ເພິ່ນເບິ່ງປະມານນີ້. ອັນນີ້ເພິ່ນຂຸດຕໍອອກມື້ວານນີ້ບໍ່ລະ? ອອກເບິດແລ້ວບໍ່? ໂດຍ. ໂທ້ ອອກຄັກ ໂອ້ຍ ໂອ້ຍ ລົດຈະນານີ້ ນີ້ເດ້ ໃຫ້ມ່ວມໆ ແລ້ວຂຸດຂີ້ດິນມາໃສ່ນີ້. ອັນນີ້ລາວກໍເອົາອອກໄດ້ແລ້ວພີ່ນ້ອງ ມື້ວານນີ້ ຕໍນີ້ ຄັກເດ້ບາດນີ້ ກໍບໍ່ ເຮືອນບໍ່ຄວມຕໍແລ້ວບາດນີ້. ແຕ່ໝ່ອງນີ້ນູນເນາະ ໂຕນີ້ລາວເອົາອອກແລ້ວນີ້ ໂຕນີ້ກໍເອົາອອກ ຕໍທີ່ລາວຄຸມໄຟ ໃຫຍ່ເຕີບບໍ່? ໂອ້ ພຸ້ນເດ້ ຕອນນີ້ ໂຕນີ້ເດ້ ລາວຂຸດອອກມື້ວານນີ້ ເຫັນບໍ່? ຕໍທີ່ ຕໍນີ້ຄືນ້ອຍໆເນາະ. ບັດເອົາຂຶ້ນລະຄືນ້ອຍວ່າຕິ. ອັນນີ້ນີ້ໃສ່ເຫງົ້າມັນບັດນີ້ ນີ້ຫວາ ແມ່ນບໍ່ລົດເຈົ້ານາ? ນີ້ເພິ່ນເອົາອອກແລ້ວ ໄມ້ຊາດມື້ວານນີ້. ກໍໄຄແດ່ເດ້ບາດນີ້. ຍັງຕໍນີ້ໄດ໋ນີ້ ຄືບໍ່ໃຫ້ເພິ່ນເອົາອອກເລີຍນີ້? ກັບຕໍນີ້ ນີ້ຍັງບໍ່ອອກ ຍັງຕໍແດງນີ້ ນີ້ ສອງຕໍນີ້. ນັ້ນແຫຼະ ບ່ອນເພິ່ນຊິປຸກໃໝ່ພີ່ນ້ອງ. ນີ້ ແມ່ນຫຍັງ ໂອ້ ບໍ່ຕໍນະ. ນີ້ພີ່ນ້ອງ ຕໍນີ້ຕໍຫຼອນ ຕໍນີ້ຕໍແດງເນາະ. ເພິ່ນກົ້ນອອກມື້ວານນີ້ ໂຕນີ້ເພິ່ນກໍເອົາອອກເນາະ ມື້ວານນີ້ ໂຕນີ້ ໂຕນີ້ ຮະ ແມ່ນບໍ່? ຫາກໍແລ້ວເຊົ້ານີ້ ວານນີ້ບໍ່ແລ້ວ. ໂອ້ ເພິ່ນເອົາອອກໃຫ້ໃໝ່. ຜູ້ແມ່ເພິ່ນກໍອັນສູບນ້ຳ ໂອ້ ໃສ່ໄດ້ເດ້ລະເນາະ. ໂອ້ ເມື່ອຍກໍເຊົາກ່ອນເດີ. ໂອ້ ລົດຈະນາຍັງບໍ່ໄດ້ກິນເຂົ້າເຊົ້າຕິອີ່ຫຼ້າ? ບໍ່ ຮະ ກິນແລ້ວ ລືມຮອດວ່າເຈົ້າຂອງກິນເຂົ້າ. ໂອ້ຍ ດີໃຈແຮງອີ່ຫຼີບໍ່ ໄດ້ລົດຖີບນີ້. ເອົາໄປມ້ຽນອີ່ຫຼ້າ ເອົາໄປມ້ຽນກ່ອນ ເອົາໄປມ້ຽນກ່ອນ. ເຮົາຊິນັ່ງຢູ່ນີ້ເດີພີ່ນ້ອງ. ເບິ່ງແດ່ ອັນນີ້ອຸປະກອນຂ້ອຍເອົາມາພີ່ນ້ອງເອີຍ. ອັນນີ້ຂ້ອຍ ມັນໆເດີ ອຸດໜູນກະທຽມລາວພີ່ນ້ອງເອີຍ. ເອົ້າ ຈ໊າເອ ສະບາຍດີປ້າລຸງກັນອີ່ຫຼ້າ. ຂີ່ເປັນແລ້ວລົດນະ? ບໍ່ ຍັງ. ໃຜຂີ່ຊ້ອນກິນນີ້? ວ້າ ໄປຂີ່ລົດຈົນໜ້າມອມໜ້າແມ້ມ. ພາກັນໄປອາບນ້ຳເດີລູກເດີ ໄປອາບນ້ຳໄປ. ອາບນ້ຳແລ້ວ. ອາບຄືມອມແທ້ຊະ. ປ້າ ຂ້ອຍອາບນ້ຳເດີ ມັດຜົມເດີລູກເດີ. ໄປ ພາກັນອາບນ້ຳກັນເດີອີ່ຫຼ້າເດີ. ວ້າ ຄົນນີ້ກໍໜ້າມອມ. ໄປ ພາກັນອາບນ້ຳເດີລູກເດີ. ເອົາພີ່ນ້ອງ ໂອ້ຍ ມື້ນີ້ຂ້ອຍມີແນວມາເຊີໄພນ້ອງລົດຈະນາມື້ນີ້. ມີບໍ່? ມີ. ໄປ ຮະ ເອົາມາ ມາ ມາ ຕາກ້ອງເອີຍ. ຮະ ຮະ ຕາເບິນ ແປວ່າຫຍັງຕາເບິນນະ? ເວົ້າໄປແລ້ວ ບໍ່ມີ ຕາເບິນ ຕາເບິນ. ມາ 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 ຕາເບິນ ມາພີ້ ແມ່ກໍໄດ້ ມີຂອງມາເຊີໄພນ້ອງລົດຈະນາມື້ນີ້. ຢູ່ເຫຼື້ອມແທ້. ເຫຼື້ອມແລ້ວ ດຽວລົດຈະນາມາຂ້າງນີ້ອີ່ຫຼ້າ. ມາ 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 ເຊີໄພ ເຊີໄພ ເຊີໄພມື້ນີ້. ນັ່ງດີໆເດີ ນັ່ງດີໆ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍ ໂດຍ ທາງສາວບຸນເພິ່ນມີຂອງມາເຊີໄພ. ມາແມ່ນ້ອງນຸ່ນ ມາແມ່ນ້ອງໂພດ ມາລູກ. ມີແນວມາເຊີໄພໄດ໋ມື້ນີ້ຫາ. ພາກັນຫຼັບຕາເດີແຕ່ລະຄົນ ຫຼັບຕາເດີ. ບໍ່ໃຫ້ມືນໃດ ໄດ້ຫຍັງເນາະ ບັດນີ້ເນາະ ເປັນຕາເຕັບ ເປັນຕາຕື່ນເຕັ້ນອີກແລ້ວເນາະ ບັດນີ້. ຕ້ອງຫຼັບຕາເດ້ ຫຼັບຕາແຕ່ລະຄົນນະ. ມື້ນີ້ມີຂອງຊິມາເຊີໄພມື້ນີ້. ສະບາຍດີ ສະບາຍດີ. ເອົາ ພີ່ນ້ອງ ມື້ນີ້ເນາະ ມາຫາທາງນ້ອງລົດຈະນາຄືເກົ່າ ພີ່ນ້ອງເອີຍ ມື້ນີ້. ເອົາ ປິດຕາເດີ ປິດຕາເດີແຕ່ລະຄົນເດ້. ປິດຕາ ປິດຕາ. ປິດໄດ້ໄໝ? ປິດເດີ ແຕ່ວ່າຊິອັນ ທາງນີ້ກໍຕ້ອງປິດຕາຄືກັນໄດ໋. ປິດຕາເດີ ຊິເຊີໄພຜູ້ດຽວໄດ໋ ພີ່ນ້ອງ. ຍັງເດ້ ຢ່າມາເປີດຕາເດີ. ໄດ້ ນັບໜຶ່ງຮອດສາມກ່ອນ. ໜຶ່ງ ສອງ ສາມ ເປີດຕາ. ວ້າວ ຊ່ອຍຄຳໃຫຍ່ແທ້ອັນນີ້. ເຈົ້ານ້ອງລົດຈະນາ ໂອ້ ເຈົ້າຊ່ອຍຄຳ ນີ້ນະ. ໜັກຄໍ 100 ບາດນີ້ນ້ອງເອີຍ. ເອົາໜັກຄໍ ເອົາບໍ່ແມ່ນ. ເອົາ ພີ່ນ້ອງເອີຍເນາະ ຫຍອກນ້ອງລົດຈະນາເດີ ພີ່ນ້ອງເອີຍ. ອັນນີ້ຫຍອກນ້ອງເພິ່ນ ເພາະວ່າໃຫ້ມີສີສັນຈັກໜ້ອຍ ພີ່ນ້ອງເອີຍເນາະ. ໂດຍ FC ຢ່າອັນວ່າສາວບຸນເດີເນາະ. ຫຍັບໄປ ຫຍັບໄປ. ເຊີ ຢ້ານລົດເສຍວ່າເນາະ. ເອົາ ຈະພາອອກກວ່ານະ. ໂອ້ຍ ເອົາໃສ່ໄວ້ ໃສ່ໄວ້. ຈະພາອອກ ເຊີໄພ ຂ້ອຍຊື້ຕັ້ງ 50,000 ບາດພຸ້ນນີ້. ຄຳລົດບໍ່ມື້ນີ້ນະ? ອັນນີ້ມາເຊີໄພແບບວ່ານັ້ນເລີຍເດ້ມື້ນີ້. ຜູ້ ນ້ອງນຸ່ນ ເຊີໄພເສັ້ນດຽວນີ້ ລັອກສອງຄັນເລີຍ. ຫຼືວ່ານ້ອງນຸ່ນບໍ່? ຫຼືວ່ານ້ອງນຸ່ນຊິໃສ່ບໍ່? ແຮງບອກວ່າໃຫ້ຍໍລົດຂຶ້ນເຮືອນ ເທິງເຮືອນເດີແມ່ ມັນຊິເສຍ ນະ. ໂອ້ ບັດນີ້ໄດ້ເດີ ບັດນີ້ເດີ ເຊີໄພດ້ວຍຄຳເສັ້ນໃຫຍ່ມາລັອກລົດ ພີ່ນ້ອງເອີຍເນາະ. ໄດ້ຄຳເສັ້ນໃຫຍ່ໜຶ່ງ. ໂດຍ ໂດຍ ອ້າວ ຈັ່ງວ່າຫຍອກໃຫຍ່ກັນໄປ ຢ່າວ່າກັນເດີ ພີ່ນ້ອງເດີ. ນ້ອງລົດຈະນາຄິດວ່າຍັງແມ່ບຸນຊິເຊີໄພກິນນີ້. ອ້າວ ພີ່ນ້ອງ ເພື່ອປອບຂວັນຂອງນ້ອງເນາະ. ອັນນີ້ເຮົາມາແບບວ່າເຮັດຫຍອກນ້ອງເພິ່ນຊື່ໆ. ບັດນີ້ຂອງຈິງເດ້ ບັດນີ້ມາເຊີໄພບາດນີ້. ເຊີໄພເນາະ. ເຊີໄພ ແມ່ນ້ອງນຸ່ນ ບໍ່ ຈະມາ ມັນເອົາ ມັນຫຍັງ? ບໍ່ຫຼັບຕາກໍໄດ້ເນາະ ມື້ນີ້ ໂດຍ ຢ້ານນ້ອງເພິ່ນຂວັນອ່ອນເດ້ເນາະ ວ່າເຊີໄພຊິສອຍຄຳເຊັ່ນບັກໃຫຍ່ມາ ເພິ່ນແມ່ນໂສ້ລັອກລົດ. ພີ່ນ້ອງເອີຍເນາະ ຄືວ່າມື້ນີ້ກໍເຮົາເລື່ອງເຮືອນເລື່ອງຊານເນາະ ເຮົາກໍໄດ້ເວົ້າເລື່ອງໄມ້ເລື່ອງຕອກແວ່ເບິ່ງແລ້ວແຫຼະ ພີ່ນ້ອງເອີຍ. ກ່ອນຊິຕັ້ງເຮືອນຕັ້ງຊານເນາະ ມັນກໍຕ້ອງມີເງິນພຽງພໍ ແລ້ວກໍມີຄ່າຊ່າງ. ມື້ນີ້ກໍເລີຍຊິມາແຈ້ງຂ່າວດີແຫຼະ ບໍ່ໄດ້ໂຕນີ້ກໍມີຂ່າວດີໃຫຍ່ມາບອກອີກມື້ນີ້. ຢາກຟັງບໍ່? ໂດຍ. ຢາກຟັງບໍ່? ໃຫ້ນ້ອງໄດ້ ບໍ່ຢາກໄດ້ກໍໄດ້. ນັ້ນເອົາບໍ່ລະ ຊິສອຍຄຳນີ້? ເອົາມາພີ້ ເອົາມາພີ້ ນ້ອງນຸ່ນພີ້. ເບິ່ງ ໃສ່ຄໍນ້ອງນຸ່ນເບິ່ງດູ ຄັນບໍ່ໃສ່ນີ້ແມ່ນບໍ່ໃຫ້ເດ້ນີ້. ເອົາ ໃສ່ໃຫ້ບໍ່ ແອນໃສ່ໃຫ້ນີ້. ເອົາໃສ່ ໃສ່ ຜູ້ ອັນນີ້ຂອງແທ້ນີ້. ອັນນີ້ແຫຼະ ຊິສອຍຄຳ. ງາມບໍ່? ລະເອົາບໍ່ລູກ? ເອົາບໍ່? ເອົາ ເອົາ ຕອບດີ ຄັນເອົາກໍວ່າ ເອົາບໍ່? ເອົາເດ້ນີ້ ບໍ່ເອົາ. ເອົາບໍ່ລູກ? ເອົາບໍ່? ຕອບດີໆ ຄັນເອົາແລ້ວຕອບດີ. ເອົາໄວ້ ເອົາໄວ້ລັອກລົດເດີລະເດີ. ເອົາໄວ້ ລັອກ ເວລາກາງຄືນ ລັອກຕິດໃສ່ກັນໄວ້. ບໍ່ໃຫ້ບັກບຸນມາອັນ ເດີ. ເອົາ ບັດນີ້ ຜູ້ ບ່າວແອນກັບປ້າຫັ້ນ ບັກອ້າຍແຮ່ງໃສ່ກ່ອນຊຸມເຈົ້າ ອ້າຍຫາໃສ່ກໍແຕ່ຊື້ທຳອິດຜູ້. ຜູ້ ໄດ້ຊ່ອຍຄຳຊ່ຳນີ້ ປ້າເຕີ ຂ້ອຍຊິເຊົາເຮັດຢູທູບດອກ ຂ້ອຍນອນພັກຜ່ອນຢູ່ຊະກ່ອນ. ຂໍ້ນີ້ໜຶ່ງກໍຍັງບໍ່ແມ່ນບາດໜຶ່ງບໍ່ຈັກນີ້ເນາະ. ແມ່ນ. ໜັກເລີຍເນາະ. ຂ້ອຍຍັງວ່າ 100 ບາດ ຂ້ອຍຍັງວ່າ. ເບິ່ງ ສົມມຸດນັ່ງນັບເບິ່ງກັນຈັກບາດ. ນີ້ນັບເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 20 11 ສອງ ສາມ ສີ່ 25 26 27 28 29 30. 100 ບາດຊະ. ພໍດີຮ້ອຍໜຶ່ງ. ພໍດີຕົກຢູ່ 50 ບາດ. 50,000 ຂ້ອຍກໍຊື້ມາ 50,000. ຄູນເບິ່ງເດີພີ່ນ້ອງເອີຍ ປັດຈຸບັນນີ້ກໍຄຳກໍ 60,000 ປາຍ ຄູນ 50 ບາດ. ໂດຍ ເບິ່ງດູ ໂອ້ໂຫ ນຸ່ນເດ້ ຊິສອຍຄຳເສັ້ນໃຫຍ່. ເອົາຊັ້ນພີ່ນ້ອງເນາະ ມື້ນີ້ເອົາຕັ້ງໃຈຟັງ ດຽວແມ່ບຸນຊິບອກເນາະ. ມື້ນີ້ກໍຫຼັງຈາກທີ່ວ່າເຮົາແຈ້ງຂ່າວດີໄປທຸກມື້ທຸກມື້ພີ່ນ້ອງເອີຍ ກະມື້ນີ້ເປັນຂ່າວດີແບບວ່າມີຄ່າຊ່າງ ຄ່າຊ່າງຕັ້ງເຮືອນແລ້ວມີຄົບເບິດແລ້ວເດີ ຄ່າຊ່າງ 15 ລ້ານ. ເພິ່ນຝາກມາຫັ້ນແຫຼະ ທາງອັນແມ່ລັດສາ ແລ້ວກະທາງພໍ່ເຮືອງເນາະ ເພິ່ນຊິເປັນຄົນອອກຄ່າຊ່າງ ເພິ່ນຝາກເງິນມາເປັນທີ່ຮຽບຮ້ອຍແລ້ວ. ໂດຍ ຖືວ່າໄດ້ຄົບ 15 ລ້ານ ບັດນີ້. ອັນນີ້ແຫຼະຂ່າວດີ ຂ່າວມາຕອນໃໝ່. ດີໃຈບໍ່ ມີຄ່າຊ່າງນີ້ ໃກ້ແລ້ວເດ້ ໃກ້ຊິໄດ້ຕັ້ງຂຶ້ນແລ້ວເດ້ນີ້. 15 ລ້ານນີ້ຫາໃສໄດ້ບັດນີ້. ມີຄ່າຊ່າງແລ້ວ ມີແຕ່ລໍມື້ບັດນີ້. ບໍ່ໄດ້ງ່າຍດອກ. ແມ່ເຈົ້າຫາມາກະແຕ່ນັ້ນ ຈົນພໍ່ໄປປະແລ້ວຍັງບໍ່ໄດ້ອີ່ຫຍັງ. ດີໃຈບໍ່ ມີຄ່າຊ່າງນີ້? ບໍ່ດີໃຈ ຊັ້ນຊິສອຍຄຳຄ້ອງຄໍກີ້ນີ້ດອກ. ດີໃຈກໍເວົ້ານະແມ່. ປ້າລຸງເພິ່ນຖ້າເບິ່ງຢູ່ເດ້ນະ. ເພິ່ນແຮ່ງຢາກຟັງອັນລົດຈະນາຢູ່ເດ້ນີ້. ດີໃຈກໍເວົ້າ ລູກດີໃຈຫຼາຍໆເດ້ວ່າຊີ້. ໃຫ້ນ້ອງນຸ່ນເວົ້າແລ້ວ ໃຊ່ຄຳບອກ ນັ້ນເອີຍ ດີໃຈບໍ່ລະ? ດີໃຈ. ດີໃຈບໍ່ນ້ອງນຸ່ນ? ດີໃຈ ຂອບຄຸນແມ່ດູລູກ ຂອບຄຸນຜູ້ໃຫຍ່ເດີ. ລອງເບິ່ງດູພີ້. ອັນນົບຂຶ້ນ ອັນນັ້ນ ຢ່າດີ້ນ ຢ່າດີ້ນ. ຂອບຄຸນເດີ. ພູນ ໄປເວົ້າພູນ. ເວົ້າດີໆ ເວົ້າດີໆ. ຂາລົງ ຂານີ້ ເອົາ. ຂໍຂອບບຸນຂອບຄຸນເດີ. ຂໍຂອບຄຸນຂອບຄຸນເດີ. ອ່ານດີໆ ປາກຫາ ຢ່າເອົາຂຶ້ນ. ເອົາລົງ. ເວົ້າທຳມະດາຄືເຈົ້າເວົ້ານັ້ນ ເວົ້າເບິ່ງດູ. ຂອບຄຸນ ຂອບຄຸນເດີ ນ້ອງເອີຍ. ພໍອັນນັ້ນແນ່ກະ ອ້າວ ລົດຈະນາເອີຍ ໄດ້ຄ່າຊ່າງໃຫ້ເດີ. ຖ້າວ່າມີໃຜຖາມວ່າມີລະບໍ່ຄ່າຊ່າງ ມີແລ້ວເດີ. ມີຄ່າຊ່າງແລ້ວ ແລ້ວກະມີອັນໂຕເງິນ 12 ລ້ານນະ ແມ່ຊິໄປຊື້ໄມ້ ແຕ່ບໍ່ຮູ້ວ່າມັນຊິໄດ້ສ່ຳໃດ. ແລ້ວແມ່ໃຫ້ພໍ່ບ້ານເພິ່ນຈົດຢູ່ ຊິມາເອົານຳເພິ່ນ. ມື້ນີ້ແວ່ຖາມລາຄາໄມ້ ແລ້ວກະແພງເນາະ ບ່າວແອນເນາະ. ປ້າ ແພງອີ່ຫຼີ ບໍ່ຮູ້ວ່າຊິໄດ້ສ່ຳໃດພີ່ນ້ອງ ຈັກມັນຊິພໍສ່ຳໃດແຫຼະ. ກະມີແຕ່ ເທົ່າໃດ 400,000 ປາຍ. ຄັນວ່າໜ້າ 15 6 ແມັດນີ້ ໜ້າໜຶ່ງ ເສັ້ນໜຶ່ງ 450,000 ບໍ່ ເພິ່ນເວົ້າ. 400,000 ປາຍ. ປ້າ ບໍ່ແມ່ນວ່າໜ້ອຍ ພັນບາດ. ໂດຍ ກໍເລີຍມັນໃຫຍ່ ມັນແພງ ເຮົາກໍເລີຍບໍ່ໄດ້ເອົາໂຕນະ ເຮົາກໍເລີຍເອົາແບບທຳມະດາເອົາເນາະ. ກໍເອົາໃຫຍ່ຫຼາຍມັນກໍແພງ ຢ້ານເງິນບໍ່ໄດ້ຫຼາຍພີ່ນ້ອງເອີຍ ກໍເລີຍເອົາຫຼຸດລົງມາ. ຄືບໍ່ຫາອັນໃຫ້ຜູ້ເຂົາເລື່ອຍໄມ້ຍ່ອຍນີ້ ຫາເຮັດໃຫ້ເປັນຫຍັງ? ຄືເກົ່າ ຄືເກົ່າ ຖາມເພິ່ນເບິດແຫຼະ ຄືເກົ່າ ບັດມັນບໍ່ນານ ມັນນານໄດ້ອີກ ເພື່ອເຮົາຊິຖ້າ ເຫັນບໍ່ ເສົານີ້ 4-5 ມື້ພຸ້ນ. ຢູ່ໃສກໍແພງເບິດ ເພາະວ່າເພິ່ນຕີລາຄາເປັນໜ້າມັນເນາະ. ເປັນຈັ່ງໃດ? ຖາມເບິ່ງດູອີ່ຫຼ້າ ຄວາມຮູ້ສຶກ ເວົ້າອອກມາເອງດູ. ຄວາມຮູ້ສຶກເຈົ້າເປັນແນວໃດ? ຮູ້ສຶກດີໃຈ. ເວົ້າອອກໄປໂລດ ເວົ້າໄປເລີຍ ທີ່ເພິ່ນຊ່ອຍ. ໂດຍ ໂດຍ ເວົ້າໂລດລູກ ບໍ່ດີໃຈທີ່ແມ່ເພິ່ນ ພໍ່ແມ່ຜູ້ໃຫຍ່ເພິ່ນມາຊ່ວຍ. ໂດຍ ທີ່ຜູ້ໃຫຍ່ເພິ່ນມາຊ່ອຍ ຖ້າເພິ່ນບໍ່ມາຊ່ອຍກໍບໍ່ໄດ້ຮອດຄູ່ມື້ນີ້ດອກ. ໂດຍ ນີ້ແຫຼະ ໃຫ້ເວົ້າຄວາມຮູ້ສຶກອອກມາ ຜູ້ໃຫຍ່ເພິ່ນຖ້າຟັງເຮົາວ່າເປັນຈັ່ງໃດ ຄວາມຮູ້ສຶກເຮົາມັນອອກມາແບບໃດ. ເຮົາກໍເວົ້າ ເພິ່ນຄືເວົ້າຫັ້ນແຫຼະ ເພິ່ນບໍ່ແມ່ນລູກແມ່ນຫຼານ ເພິ່ນກໍຍັງຊ່ວຍເຮົາຫັ້ນນະ. ແມ່ເດ ເປັນຈັ່ງໃດ ຄວາມຮູ້ສຶກຂອງແມ່? ດີໃຈ ຄວາມຮູ້ສຶກກໍດີໃຈອີ່ຫຼີ ບໍ່ເຄີຍຄິດບໍ່ເຄີຍຝັນວ່າຊິໄດ້. ແລ້ວກະມີຄັ້ງແລກ ດີໃຈຫຼາຍໆ. ຄັ້ງແລກໃນຊີວິດເນາະ ໂດຍ ທີ່ມີຜູ້ໃຫຍ່ຊ່ວຍ ຜູ້ໃຫຍ່ໃຈດີເຂົ້າມາຊ່ອຍ ຖືວ່າດີໃຈ ຜູ້ເປັນແມ່ນີ້ກະດີໃຈຈົນບອກບໍ່ຖືກ. ໂດຍ ດີໃຈຫຼາຍໆ ອັນນີ້ຂອບພະຄຸນຫຼາຍ ໆ. ໂດຍ ຂອບຄຸນ ເພິ່ນກໍໃຫ້ ດີໃຈ ຂໍຂອບຄຸນຂອບຄຸນຫຼາຍໆ ໂດຍ ຜູ້ໃຫຍ່ໃຈດີທັງຫຼາຍກໍໄດ້ ທີ່ຍັງເມດຕາສົງສານຄອບຄົວຂອງແມ່ນາງລົດຈະນາແດ່ ນ້ອງລົດຈະນາພ້ອມ ຂອບຄຸນຂອບຄຸນຫຼາຍໆ ທີ່ມີກະຈິດກະໃຈທີ່ຊ່ອຍລູກຊ່ອຍຫຼານໃຫ້ພົ້ນທຸກພົ້ນຍາກ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທາງຜູ້ໃຫຍ່ໃຈດີທຸກຜູ້ທຸກຄົນກໍໄດ້ ຂໍ ໂດຍ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ຂໍອາຍຸໝັ້ນຂວັນຍືນ ຂວັນຍືນ ກະບໍ່ມີອັນແນວຕອບແທນ ກະມີແຕ່ມື 10 ນິ້ວນີ້ແຫຼະ ຂໍອັນຍົກໃສ່ເຄົ້າເກົ້າໃສ່ຫົວນີ້ແຫຼະ ໃນຜູ້ຂ້າກະບໍ່ມີອີ່ຫຍັງເນາະ. ໂດຍ ງານຊ່ວຍເຫຼືອຄອບຄົວຂອງຜູ້ຂ້າກະມີແຕ່ມື 10 ນິ້ວເລີຍ ຂໍນົບຈາກໃຈອີ່ຫຼີ. ໂດຍ ຂອບຄຸນຫຼາຍໆເດີ. ໂດຍ ຂ້ອຍກໍດີໃຈນຳເນາະ. ຂອບຄຸນ ຂອບຄຸນທາງແມ່ບຸນຄືກັນ. ໂດຍ ທີ່ເປັນສະພານບຸນສົ່ງມາໃຫ້ນ້ອງລົດຈະນາ ທັງພ້ອມກັບຄອບຄົວຂອງຜູ້ຂ້ານີ້ ຂໍໃຫ້ແມ່ບຸນອາຍຸໝັ້ນຂວັນຍືນຄືກັນ ໃຫ້ຢູ່ດີມີແຮງ ແມ່ບຸນກໍໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂດຍ ມີແຕ່ມື 10 ນິ້ວແຫຼະແມ່ບຸນເອີຍ ຂອບບຸນ. ໂດຍ ສາທຸ ຄືກັນແຫຼະ ຊຸມເຈົ້າກໍໄດ້ເດີເນາະ ຂ້ອຍກໍດີໃຈນຳທີ່ໄດ້ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ. ທາງນ້ອງລົດຈະນາກະແມ່ບຸນກໍດີໃຈນຳເດີຫຼ້າເດີ. ໂດຍ ທາງຄອບຄົວຂອງເຈົ້າ ແລະເພິ່ນກໍຊ່ວຍໃຫ້ຢູ່ ໃຫ້ມີບ່ອນຢູ່ບ່ອນເຊົານຳກັນ. ໂດຍ ເພິ່ນເຮັດໃຫ້ເຮົາມືນຕາອ້າປາກໄດ້. ຫຼັງຈາກນັ້ນແລ້ວເຮົາກໍຈັ່ງຄ່ອຍເຮັດຄ່ອຍຫາໄປບາດແລ. ເພິ່ນກໍວ່າຊິຊື້ອັນສຽມຈົກມາໃຫ້ຊຸມເຈົ້າຢູ່ ວ່າເພິ່ນຢາກໃຫ້ຊຸມເຈົ້າປູກຜັກປູກຫຍັງຫັ້ນແຫຼະ. ໄວ້ຂຸດບ່ອນພໍໄດ້ໃຫ້ເຮົາໄດ້ກິນເລັກໆນ້ອຍໆ. ເຮັດໄປ ເຮັດໄປ ເຮົາກໍມີຮົ້ວຄືວ່າແລ້ວ ໂດຍ ເຮົາຄ່ອຍແອ້ມໄປໜ້ອຍໜຶ່ງກ່ອນ ແລ້ວເອົາຝານີ້ຂັງຖ້າກໍໄດ້. ໂດຍ ຝາກະຈາດນີ້ຂັງ ບັດເຮົາມ້າງໂຕເກົ່າເຮົາລົງໄປ ເຮົາຈັ່ງເຮັດ. ເປັນຈັ່ງໃດເນາະ ອີໜູນ້ອຍ? ຂອບຄຸນ ເອົາ ຂອບຄຸນເພິ່ນລະ. ຂໍຂອບບຸນຂອບຄຸນເດີ ທີ່ຊ່ວຍເຫຼືອລູກ ຂໍໃຫ້ພໍ່ແມ່ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ພໍ່ກັບແມ່ອາຍຸໝັ້ນຂວັນຍືນເດີ. ໂດຍ ສາທຸ. ນີ້ແຫຼະພີ່ນ້ອງ ການທີ່ວ່າຜູ້ໃຫຍ່ໃຈດີເພິ່ນເນາະ ເພິ່ນຊ່ວຍເຫຼືອມາ ກໍຟັງເບິ່ງ ໃຫ້ພໍ່ບ້ານເພິ່ນຍັງຈົດຢູ່ນີ້ໄດ໋ ຂ້ອຍຊິໃຫ້ເຈົ້າໄປເອົາຢູ່ເຮືອນເພິ່ນກໍໄດ້ເດີ. ໄປເອົາເຈ້ຍມາໃຫ້ແມ່ ຂີ່ລົດຖີບໄປເອົາກໍໄດ້. ຫຼັງຈາກນັ້ນແລ້ວກໍເອົາໄມ້ເອົາຫຍັງມາແຫຼະ ຊິຫາມື້ຕັ້ງ ຊິຫາມື້ຕັ້ງໃຫ້ ເພາະວ່າເຮົາໄດ້ຄ່າຊ່າງແລ້ວຫັ້ນນະ ຊິຫາມື້ຕັ້ງຂຶ້ນ. ແຕ່ວ່າຍັງຕໍ່ໂຕໜຶ່ງ ໂຕນະບໍ່ທັນອອກນະ ຕໍ່ແດງກັບຫຍັງ ເພາະວ່າເຮົາບໍ່ຢາກປຸກຖອຍຂຶ້ນໄປຕິດໂຕເກົ່າປານໃດຫັ້ນນະ ເພາະວ່າມັນຄານູນນັ້ນເດ້. ໂດຍ ໂດຍ ເຮົາກໍຕ້ອງວ່າ ເຮົາກໍຕ້ອງຖອຍອອກມາອີກວ່າເຮົາຊິເອົາໝ່ອງໃດແທ້ ເຮົາກໍຍັງບໍ່ແນ່ໃຈຢູ່ພີ່ນ້ອງ ເພາະວ່າໝ່ອງນັ້ນພັດມີນູນເນາະ. ຄັນຄືວ່າມີລົດໄຖເຂົາຜ່ານມານີ້ ໃຫ້ເຂົາເຈົ້າໄຖບ່ອງນີ້ອອກຄືຊິຄັກເນາະ. ໂດຍ ບໍ່ເຫັນຜ່ານມາບໍ່ ລົດໄຖກໍໄດ້? ເຮົາບໍ່ຮູ້ວ່າຈັ່ງໃດພີ່ນ້ອງເອີຍເນາະ. ທາງນ້ອງລົດຈະນາກໍ ໂອ້ຍ ຈົນປາກບໍ່ອອກພີ່ນ້ອງເອີຍ. ອ້າຍ ຊ່າງເປັນແທ້ບາດນີ້. ສະບໍ່? ສະທຸກມື້ແຫຼະເຮີ້ຍ. ນ້ອງນີ້ສະຕອນເຊົ້າ ຕອນເພນ. ຜູ້ໃຫຍ່ໃຈດີເພິ່ນມັກຄົນສະອາດສະອ້ານເດ້ອີ່ຫຼ້າເອີຍ. ຂະຫຍະໜຶ່ງເຮົາຈະໄປຖິ້ມ ເຫັນອັນມັນຂະຫຍະເປັນກະຕົ້ງ ເພິ່ນເອົາມາເກັບໃສ່ຖົງແລ້ວຈູດ. ຂວດນ້ຳຕັ້ງເທື່ອທີ່ອັນມັນກະໂຫຼກະເຫຼນີ້ ເຮົາຈຸໂລດ. ເຮົາຊິໄປເຮັດແບບແຂກຄົນມາເຮືອນມາຊານເຮົາ ມັນຮົກມັນຫຍັງແລ້ວເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະສ່ຳນີ້ແຫຼະ ມື້ນີ້ມີຂ່າວດີມາແຈ້ງເພິ່ນ. ນ້ອງລົດຈະນາກໍຖືວ່າໄດ້ຄ່າສ້າງແລ້ວເດີພີ່ນ້ອງເດີ ບາດນີ້ເນາະ. ມີແຕ່ຊິສັ່ງໄມ້ບາດນີ້ ວ່າຊິສັ່ງມາ ເຮົາກໍຕ້ອງແວ່ຖາມກ່ອນພີ່ນ້ອງ. ຖາມມື້ນີ້ປາດໂທ້ ຈົນຫງາຍຫຼັງລາຄາໄມ້ ເພາະວ່າອີກຢ່າງເຮັດເຮືອນໄມ້ນີ້ມັນກໍເປືອງອີກພີ່ນ້ອງ ເປືອງໄມ້. ເຮັດເຮືອນປູນພັດເປືອງປູນ ເຮັດເຮືອນໄມ້ກໍເປືອງໄມ້. ເອົາ ເປືອງຈັ່ງໃດກະເບິ່ງພີ່ນ້ອງ ວ່າມັນຊິເບິດໜ້ອຍເບິດຫຼາຍສ່ຳໃດ ສາວບຸນກໍຊິຈົດລວມວ່າເຮືອນນ້ອງລົດຈະນານີ້ມັນຊິເບິດສ່ຳໃດ ການໃຊ້ຈ່າຍການເຮັດເຮືອນເຮັດຊານນີ້ເນາະ. ເຮົາກໍຊິເບິ່ງວ່າມັນເຮັດຊິເບິດສ່ຳໃດ. ຕອນນີ້ກໍຖືວ່າກຳລັງສະສົມໄວ້ຢູ່ພີ່ນ້ອງເອີຍ ທາງເຮົາກໍໄດ້ຊິໄປເອົາອັນ ຈັກດອກວ່າໃຜລະຂີ່ລົດຖີບໄປເອົາເດີ ຕອນແມ່ບຸນຢູ່ນີ້ເດີລະເດີ. ຢ່າລືມອັນນີ້ເບິ່ງ ນີ້ ອັນນີ້ ເຫັນອັນນີ້ລະຍິ້ມເລີຍ ລົດຈະນາໄດ້ສວຍໆໃຫຍ່ ເຊີໄພສວຍໆ ຄຳເສັ້ນໃຫຍ່ ຕົກໃຈບໍ່? ຫຍອກນ້ອງເພິ່ນພີ່ນ້ອງເອີຍ. ໃຫ້ຊຸມເຈົ້າຈອດຮຽງກັນເດີ ແລ້ວກະເບິ່ງ ແມ່ບຸນຊິບອກ ເອົາຍ່າງມາພີ້ ເອົາມາພີ້ໂລດ ເອົາພີ້ໂລດ ນີ້ເດີ. ຜູ້ ເອົາໄປແລ້ວຄັນນະພີ່ນ້ອງ. ໃສບາດນີ້ ໃສຄືບໍ່ໄດ້ວະ? ຄືຫັນບໍ່ໄດ້ລະ. ນີ້ເດ້ນີ້ ສົມມຸດເນາະ ຊຸມເຈົ້າມາຈອດຮຽງກັນເດີ ແມ່ບຸນຊິບອກ ຊຸມເຈົ້າກໍຄ້ອງໃສ່ກັນຊີ້ ສອງອັນຕິດກັນ ຫຼືວ່າຊິຄ້ອງຄານມັນຊີ້ກໍໄດ້ເດີ ລົດເດີ. ນີ້ຊີ້ກໍໄດ້ເດີ ຕິດກັນກັບຂອງນ້ອງ ມາເບິ່ງ ຕິດກັນຂອງນ້ອງນີ້. ນີ້ ເຫັນບໍ່? ເຂົ້ານີ້ ນີ້ ເຂົ້າຊີ້ ນີ້ ເຫັນບໍ່? ຈັ່ງຊີ້ແລ້ວກະ ໂອ້ຍ ຄ້ອງໃສ່ກັນນີ້ ນີ້ ຈັ່ງຊີ້ ແລ້ວກະເອົາກະແຈມັນອອກ ນີ້ ນີ້ ເອົາມ້ຽນໃຫ້ດີ ອັນນີ້ເດີ ຄ້ອງໄວ້ຊີ້ ຄ້ອງໃສ່ກັນ ສອງອັນໃສ່ກັນຊີ້ ຊື້ມາ 50 ພັນ ພີ່ນ້ອງເອີຍ. ເອົາເກັບໄວ້ເດີລະເດີ ກະແຈນີ້ ເອົາມ້ຽນດີໆເດີ ເອົາໃສ່ດອກໜຶ່ງກໍຈະໄດ້ເຫ່ຍເບິດ ພັດຫາບໍ່ໄດ້. ເອົາ ເປັດນີ້ ເອົາອັນນີ້ຕົ້ມ ຂ້ອຍບອກໝໍ້ຟົດໃຫ້ເຈົ້າລ້າງສະອາດແລ້ວ ລົງກິນນ້ຳນັ້ນນະ. ໂອ້ຍ ກິນນະມັນບໍ່ເຊື່ອ ລອງໂລດ. ຮາກໄຜ່ນົກຄຸບນີ້. ເອົາ ພີ່ນ້ອງ ຄລິບນີ້ກໍຊິປະມານນີ້ແຫຼະເນາະ. ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງເບິດທຸກຜູ້ທຸກຄົນເນາະ ທີ່ເຮົາວ່າຖ້າໂຕໃດມັນບໍ່ເໝາະສົມ ພີ່ນ້ອງເອີຍ. ສຳລັບຄລິບນີ້ ພໍສ່ຳນີ້ກ່ອນ ຕໍ່ກັນໃນຄລິບໜ້າພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີ. ອ້າວ ພີ່ນ້ອງເອີຍເນາະ ຄືວ່າເຮືອນຊານນີ້ແຫຼະນີ້ ທີ່ສາວບຸນເວົ້າອອກໄປ ນີ້ຄືໂຕນີ້ເນາະ ນີ້ ຄືດ້ານໜ້ານີ້ຄືທິດຕາເວັນຕົກ ລົງມາທາງພີ້ນີ້ເປັນທິດຕາເວັນຕົກ ສ່ວນທາງພຸ້ນນີ້ເປັນທິດເໜືອ ຕາເວັນຂຶ້ນທາງນັ້ນ ຂຶ້ນທາງຝາເຮືອນພຸ້ນເນາະ. ສ່ວນທາງນີ້ເປັນທາງຫົວເຮືອນ ເປັນທິດເໜືອຄືກັນ ຕໍ່ໃສ່ກັນ ທາງນີ້ກໍຂ້າງທາງເໜືອ ເໜືອເຮືອນ ທາງນີ້ກໍໄດ້ເນາະ ພີ່ນ້ອງເອີຍ. ຈັ່ງໃດກໍສຳລັບຄລິບນີ້ປະມານນີ້ພີ່ນ້ອງ. ຂອບຄຸນຜູ້ໃຫຍ່ໃຈບຸນທຸກທ່ານທີ່ໄວ້ວາງໃຈເນາະ. ພໍ້ກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີ.